ການໄດ້ແບ່ງປັນ, ໄດ້ຊ່ວຍເຫຼືອ, ໄດ້ໃຫ້ຄວາມຮັກ, ໃຫ້ໂອກາດ, ໃຫ້ນ້ຳໃຈ ຫຼື ໃຫ້ອະໄພ ຄືຄວາມສຸກທີ່ຍິ່ງໃຫຍ່ທີ່ປະເມີນຄ່າບໍ່ໄດ້. ສະບາຍດີເນາະ, ພົບກັນມື້ນີ້ກໍຈະເປັນຕອນທີ 9 ກັນແລ້ວເນາະ ສຳລັບໜັງສື ສ້າງຄວາມສຸກດ້ວຍພະລັງແຫ່ງຄວາມຄິດ. ສຳລັບໃນຕອນນີ້ກໍຈະເປັນຕອນສຸດທ້າຍຂອງໜັງສືເຫຼັ້ມນີ້ແລ້ວ. ໃນຕອນທີ 9 ນີ້ຈະເວົ້າເຖິງ ມອບດ້ວຍໃຈ ໃຫ້ເພາະຮັກ. ສິ່ງເຫຼົ່ານັ້ນມັນອາດຈະເປັນຮອຍຍິ້ມຈາກຄົນທີ່ເຮົາບໍ່ຮູ້ຈັກ, ມັນອາດຈະເປັນຄຳບອກຮັກຈາກຄົນທີ່ຫ່ວງໃຍ, ມັນອາດຈະເປັນສິ່ງຂອງທີ່ເຮົາຢາກເອົາມາໃຊ້, ມັນອາດຈະເປັນເງິນຄຳທີ່ຫຼັ່ງໄຫຼເຂົ້າໃນບັນຊີທຸກເວລາ. ຄົນເຮົາບໍ່ອາດຈະດຳລົງຊີວິດຢູ່ໄດ້ຫາກບໍ່ໄດ້ຮັບສິ່ງໃດເລີຍ. ນອກຈາກນັ້ນ, ຄວາມສຸກກໍຍ່ອມເກີດຂຶ້ນບໍ່ໄດ້ ຖ້າທຸກໆມື້ເຮົາມີແຕ່ເສຍ, ມີແຕ່ໃຫ້ ຫຼື ມີແຕ່ປ່ອຍໃຫ້ມັນອອກໄປຢ່າງດຽວ. ຄວາມສຸກຈາກການທີ່ໄດ້ຮັບ ຖືວ່າເປັນມິຕິໃໝ່ຂອງຄວາມສຸກ ອັນທຳອິດທີ່ມະນຸດທຸກຄົນລ້ວນແລ້ວແຕ່ຕ້ອງການ ແລະ ໃຝ່ຫາ. ຖ້າທ່ານເປັນຜູ້ອ່ານທີ່ນຳເອົາຂໍ້ມູນຈາກໜັງສືເຫຼັ້ມນີ້ໄປສ້າງລາຍໄດ້ໃຫ້ກັບຕົນເອງ, ເຮັດໃຫ້ມີຊັບສິນເພີ່ມຂຶ້ນ, ມີເງິນຄຳເພີ່ມພູນ, ມີຄວາມສະດວກສະບາຍ, ມີເວລາ ແລະ ມີອິດສະຫຼະພາບໃນການໃຊ້ຊີວິດ. ນັ້ນກໍຄືການເປັນຜູ້ຮັບຢ່າງໜຶ່ງ, ເຊິ່ງແນ່ນອນວ່າເປັນຄວາມສຸກທີ່ຫຼາຍຄົນຕ້ອງການ. ທ່ານສັງເກດເຫັນບໍ່ວ່າ ຄົນທີ່ໄດ້ສິ່ງຕ່າງໆຢ່າງມະຫາສານໃນຊີວິດ ເກີນກວ່າຄົນທຳມະດາຈະວິງວອນຂໍໄດ້, ບາງຄັ້ງເປັນຫຍັງຈຶ່ງເຮັດໃຫ້ທຸກ, ຈົນເຮັດໃຫ້ເຮົາເອງຕ້ອງແປກໃຈ? ບໍ່ວ່າຈະເປັນຄົນທີ່ລ່ຳລວຍລົ້ນຟ້າ, ແຕ່ເປັນຫຍັງພັດຂ້າຕົວຕາຍ? ຄົນທີ່ໂດ່ງດັງ, ມີແຟນຄລັບນັບລ້ານຄົນທົ່ວໂລກ, ຮ້ອງໄຫ້ອອກໂທລະພາບແລ້ວບອກວ່າ ຂ້າພະເຈົ້າບໍ່ມີຄວາມສຸກ. ຫຼື ຄົນທີ່ເບິ່ງນັ້ນເບິ່ງຄືວ່າຊີວິດຈະສົມບູນດ້ວຍການມີຄູ່ຮັກທີ່ສົມບູນແບບ, ແຕ່ບໍ່ດົນກໍຜິດຖຽງກັນເຖິງຂັ້ນແຕກແຍກກັນ, ຈົນເຮັດໃຫ້ເກີດຄວາມເຈັບປວດແສນສາຫັດທັງສອງຝ່າຍ. ການທີ່ໄດ້ຮັບຍ່ອມເປັນສິ່ງທີ່ໃຫ້ຄວາມສຸກແກ່ຄົນເຮົາທຸກຄົນ ແລະ ຄົນເຮົາທຸກຄົນມັກຈະໃຊ້ຊີວິດເພື່ອສັນຫາຄວາມສຸກຈາກການທີ່ໄດ້ຮັບເປັນສ່ວນໃຫຍ່. ແຕ່ທ່ານຫາກຮູ້ບໍ່ວ່ານີ້ຄືຄວາມເຂົ້າໃຈຜິດຢ່າງມະຫັນ, ເພາະຄວາມສຸກທີ່ສົມດຸນນັ້ນບໍ່ໄດ້ມາຈາກການຮັບພຽງຢ່າງດຽວ, ແຕ່ການຮັບທີ່ມະຫາສານຕ້ອງມາພ້ອມກັບການໃຫ້ທີ່ມະຫາສານຄວບຄູ່ກັນໄປພ້ອມ. ການຮັບຍ່ອມເປັນສິ່ງທີ່ດີ, ແຕ່ການຮັບພຽງຢ່າງດຽວບໍ່ເຄີຍພຽງພໍຕໍ່ການສ້າງຫົວໃຈ ແລະ ຈິດວິນຍານທີ່ສົມບູນ. ສິ່ງທີ່ທ່ານໃຫ້ຈະຄົງເຫຼືອຢູ່, ແຕ່ສິ່ງທີ່ທ່ານໄດ້, ທ່ານເອົາຕິດໂຕໄປບໍ່ໄດ້. ຄົນທີ່ມີຄຸນຄ່າ ແລະ ເປັນທີ່ຈົດຈຳຫຼາຍທີ່ສຸດໃນໂລກ ຄືຄົນທີ່ເປັນຜູ້ໃຫ້, ບໍ່ວ່າເຂົາຈະຍັງມີຊີວິດຢູ່ ຫຼື ຕາຍໄປແລ້ວກໍຕາມ. ສິ່ງທີ່ເຂົາເຄີຍເຮັດເພື່ອຜູ້ອື່ນຈະຍັງຄົງຢູ່. ການໃຫ້ຄືສິ່ງທີ່ຍິ່ງໃຫຍ່ທີ່ບໍ່ມີມື້ຈະຖືກລືມ, ບໍ່ວ່າໃນຈິດໃຈຂອງຜູ້ອື່ນ ຫຼືວ່າໃນຈິດໃຈຂອງເຮົາເອງ. ການໃຫ້ຄືຄວາມສຸກທີ່ບໍ່ມີສິ່ງໃດສາມາດປຽບທຽບໄດ້. ການໃຫ້ຄືຄວາມໝາຍທີ່ແທ້ຈິງຂອງການມີຊີວິດຢູ່. ເຮົາທຸກຄົນຕ່າງເກີດມາເພື່ອທີ່ຈະເປັນຜູ້ໃຫ້, ແຕ່ບາງຄັ້ງສິ່ງແວດລ້ອມຕ່າງໆທີ່ຢູ່ອ້ອມຕົວເຮົາ ກໍເຮັດໃຫ້ເຮົາກາຍເປັນຄົນທີ່ເຫັນແກ່ໂຕ. ເຮົາຄິດວ່າທຸກຄົນແລ້ງນ້ຳໃຈ, ຕ້ອງການເອົາລັດເອົາປຽບເຮົາ, ຫວັງຜົນປະໂຫຍດຈາກເຮົາ ແລະ ບໍ່ມີໃຜຄິດທີ່ຈະຫຍິບຍື່ນສິ່ງໃດໃຫ້ແກ່ເຮົາໂດຍບໍ່ຫວັງສິ່ງຕອບແທນ. ເຮົາຈຶ່ງພະຍາຍາມປົກປ້ອງຕົນເອງດ້ວຍການບໍ່ຫຍິບຍື່ນສິ່ງໃດໃຫ້ແກ່ຄົນອື່ນໆ ເພື່ອທີ່ເຮົາຈະບໍ່ໄດ້ເປັນຝ່າຍທີ່ເສຍປຽບ. ແຕ່ໃນຂະນະທີ່ເຮົາເຮັດແບບນັ້ນ, ສິ່ງໜຶ່ງທີ່ເຮົາຕ້ອງສູນເສຍໄປໂດຍທີ່ເຮົາບໍ່ຮູ້ຕົວກໍຄື ຄວາມສັດທາ. ຄວາມສັດທາຕໍ່ການໃຫ້, ເຊິ່ງເປັນວິທີທາງທີ່ຈະນຳມາເຊິ່ງຄວາມສຸກທີ່ຍິ່ງໃຫຍ່ທີ່ສຸດໃນຊີວິດ. ບໍ່ມີໃຜສາມາດມີຄວາມສຸກໄດ້ຢ່າງແທ້ຈິງ ຖ້າຕະຫຼອດໃນຊີວິດນີ້ບໍ່ຮູ້ຈັກການໃຫ້ ແລະ ຄາດຫວັງພຽງແຕ່ວ່າຈະເປັນຜູ້ຮັບ. ເພາະຄວາມສຸກທີ່ໄດ້ຈາກການຮັບນັ້ນມີເງື່ອນໄຂຢູ່ຫຼາຍຢ່າງ, ແຕ່ຄວາມສຸກທີ່ໄດ້ຈາກການໃຫ້ເກີດຂຶ້ນໄດ້ທຸກເມື່ອ, ທຸກທີ່ ແລະ ທຸກເວລາ. ພຽງແຕ່ເຮົາຄິດເຖິງການໃຫ້, ຄວາມສຸກກໍຈະເກີດຂຶ້ນທັນທີ, ແລະ ເມື່ອໃດທີ່ເຮົາໄດ້ໃຫ້, ເຮົາກໍຈະຍິ່ງມີຄວາມສຸກຫຼາຍຂຶ້ນ. ການໃຫ້ຄືຄວາມສຸກທີ່ເຮົາບໍ່ຕ້ອງສະແຫວງຫາ, ແຕ່ມັນເກີດຂຶ້ນໄດ້ຕະຫຼອດເວລາເມື່ອເຮົາໄດ້ຄິດ ແລະ ໄດ້ເຮັດ. ຄົນທີ່ເປັນຜູ້ໃຫ້ຄືຄົນທີ່ມີຄວາມສຸກຢູ່ຕະຫຼອດເວລາ, ບໍ່ວ່າເຂົາຈະລ່ຳລວຍ ຫຼື ທຸກຍາກ, ມີຫຼາຍ ຫຼື ມີໜ້ອຍ, ແຕ່ຖ້າເຂົາບໍ່ແບ່ງປັນສິ່ງທີ່ເຂົາມີໃຫ້ກັບຄົນອື່ນ ຫຼື ເຮັດສິ່ງທີ່ເຂົາສາມາດເຮັດເພື່ອຄົນອື່ນ, ເຂົາກໍຈະຮູ້ສຶກວ່າຕົນເອງມີຄຸນຄ່າ ແລະ ຮູ້ສຶກວ່າຊີວິດຂອງເຂົາມີຄວາມໝາຍ. ເວລາຂອງຊີວິດບໍ່ເຄີຍຍາວນານເຖິງ 200 ປີ. ຄົນເຮົາສ່ວນໃຫຍ່ມັກໃຊ້ມັນໄປກັບການພະຍາຍາມຕັກຕວງທຸກສິ່ງທີ່ເຮົາສາມາດຈະມີໄດ້. ເຮົາທຸກຄົນຢາກລ່ຳລວຍ, ຢາກມີເງິນຄຳ, ຢາກມີຊັບສົມບັດ, ແຕ່ເຮົາບໍ່ເຄີຍຄິດວ່າ ທຸກສິ່ງທີ່ເຮົາມີ, ເຮົາບໍ່ສາມາດເອົາຕິດຕົວໄປໄດ້. ໃນມື້ທີ່ເຮົາເສຍຊີວິດຈາກໂລກນີ້ໄປ, ຈະບໍ່ມີສິ່ງໃດຍັງຄົງເຫຼືອຢູ່ ນອກຈາກສິ່ງທີ່ເຮົາໄດ້ໃຫ້ກັບຄົນອື່ນ. ທ່ານຈົ່ງຮູ້ໄວ້ວ່າ, ບໍ່ວ່າທ່ານຈະມີຫຼາຍພຽງໃດໃນຊີວິດນີ້, ສິ່ງເຫຼົ່ານັ້ນກໍບໍ່ໄດ້ມີຄວາມໝາຍ ຖ້າທ່ານມີຄວາມສຸກກັບມັນພຽງລຳພັງ. ແຕ່ຖ້າທ່ານໄດ້ແບ່ງປັນຄວາມຮູ້ສຶກນັ້ນໃຫ້ກັບຄົນອື່ນ, ສິ່ງທີ່ທ່ານມີກໍຈະຍິ່ງໃຫຍ່ຫຼາຍຂຶ້ນ. ເວລາທີ່ທ່ານເບິ່ງເຫັນຮອຍຍິ້ມ, ສຽງຫົວ ແລະ ຄວາມສຸກຂອງຄົນອື່ນ ທີ່ທ່ານໄດ້ແບ່ງປັນໃຫ້ແກ່ເຂົາ ແລະ ໄດ້ຊ່ວຍເຫຼືອເຂົາ, ທ່ານກໍຈະຮູ້ສຶກວ່າທ່ານເປັນເຈົ້າຂອງມັນ. ນັ້ນຄືຄວາມພາກພູມໃຈທີ່ຍິ່ງໃຫຍ່ທີ່ສຸດໃນຊີວິດຂອງຄົນເປັນຜູ້ໃຫ້ເທົ່ານັ້ນທີ່ຈະສຳຜັດກັບມັນໄດ້. ຄວາມສຸກຈາກການເປັນຜູ້ໃຫ້. ການໃຫ້ເຊິ່ງເປັນຄວາມສຸກຈາກສະຫຼະລະຫວ່າງ ເຮັດໃຫ້ເກີດຄວາມວ່າງ ເຊິ່ງຍາກຈະຫາຄຳເວົ້າມາອະທິບາຍໄດ້, ແຕ່ທຸກຄົນຍ່ອມເຄີຍສຳຜັດກັບມັນມາແລ້ວ. ການທີ່ເຮົາເປັນຜູ້ໃຫ້ນັ້ນຕ້ອງເປັນການໃຫ້ທີ່ແທ້ຈິງ, ບໍ່ແມ່ນການໃຫ້ໂດຍຫວັງຜົນຕອບແທນຢ່າງຢາກໄດ້ຢາກດີ, ເພາະການເປັນຜູ້ໃຫ້ໂດຍບໍ່ລໍການຕອບແທນ ຄືການພະຍາຍາມຫາຄວາມສຸກດ້ວຍການເປັນຜູ້ຮັບ, ບໍ່ແມ່ນການເປັນຜູ້ໃຫ້. ຈາກການຄົ້ນຄວ້າ ແລະ ສອບຖາມ, ສິ່ງທີ່ໜ້າສົນໃຈທີ່ສຸດ, ມີງານວິໄຈຫຼາກຫຼາຍຈາກທົ່ວໂລກຢືນຢັນວ່າ ການເຮັດໃຫ້ຜູ້ອື່ນມີຄວາມສຸກ ຄືສິ່ງທີ່ເຮັດໃຫ້ເຮົາຫາຍທຸກໄດ້ດີທີ່ສຸດ. ເຊັ່ນ, ຄົນທີ່ປ່ວຍເປັນໂລກຈິດຫຼອນຈະຫາຍປ່ວຍໄດ້ໄວທີ່ສຸດ ຖ້າເຂົາໄດ້ມີໂອກາດຊ່ວຍເຫຼືອຄົນອື່ນ. ຜູ້ທີ່ປ່ວຍເປັນໂລກຊຶມເສົ້າ ເມື່ອໄດ້ມີໂອກາດອ່ານນິທານໃຫ້ເດັກກຳພ້າຟັງ, ລາວກໍຈະມີອາການດີຂຶ້ນທັນທີ. ແລະ ນັກໂທດທີ່ຕິດຢາເສບຕິດ ຫຼື ມີພຶດຕິກຳທີ່ບໍ່ດີ, ຂໍພຽງແຕ່ໄດ້ມີໂອກາດປູກປ່າ ຫຼື ສ້າງສິ່ງດີໆເພື່ອສັງຄົມ, ເຂົາກໍຈະມີຈິດໃຈດີຂຶ້ນຢ່າງໜ້າອັດສະຈັນ. ຕົວຢ່າງເຊັ່ນ, ຊີຊາ ມິລານ, ນັກຝຶກມ້າລະດັບໂລກທີ່ມີລາຍຮັບຢ່າງມະຫາສານດ້ວຍຊັບສິນ 25 ລ້ານໂດລາສະຫະລັດ, ກໍເຄີຍພະຍາຍາມຂ້າຕົນເອງຕາຍຕອນທີ່ມ້າຂອງລາວຕາຍ ແລະ ເມຍຂອງລາວກໍບອກເລີກ. ລາວກິນຢາເກີນຂະໜາດຈົນສະຫຼົບໄປ ແລະ ເກືອບເອົາຊີວິດບໍ່ລອດ. ແຕ່ປາກົດວ່າສິ່ງດຽວທີ່ເຮັດໃຫ້ຊີຊາຫາຍຈາກອາການຊຶມເສົ້າ ແລະ ກັບມາໃຊ້ຊີວິດຢ່າງມີຄວາມສຸກໄດ້ອີກຄັ້ງ, ຕອນທີ່ລາວຟື້ນຂຶ້ນມາໃນໂຮງໝໍຜູ້ປ່ວຍທາງຈິດ ແລະ ພົບວ່າຄົນເຈັບທຸກຄົນຕ່າງກໍເບິ່ງລາວເປັນໄອດອລ ແລະ ເຂົ້າມາຂໍຄວາມຊ່ວຍເຫຼືອຈາກລາວ. ລາວບອກວ່າເງິນຄຳເຖິງຈະຫຼາຍພຽງໃດກໍບໍ່ອາດເຮັດໃຫ້ມີຄວາມສຸກໄດ້ ເທົ່າກັບການໄດ້ຮູ້ວ່າຄົນເຈັບທີ່ໂຮງໝໍເຊື່ອໃຈລາວຍິ່ງກວ່າຈິດຕະແພດເສຍອີກ. ປັດຈຸບັນ, ຊີຊາ ມິລານ ກັບມາໃຊ້ຊີວິດຢ່າງມີຄວາມສຸກຫຼາຍກວ່າເກົ່າ ແລະ ລາວກໍໄດ້ຈັດຕັ້ງມູນນິທິ ຊີຊາ ມິລານ Foundation ເປັນມູນນິທິທີ່ຄອຍຊ່ວຍເຫຼືອສັດທີ່ຖືກທຳຮ້າຍ ແລະ ຖືກປ່ອຍຖິ້ມຈາກທົ່ວໂລກ. ເຊິ່ງຊີຊາບອກວ່າມູນນິທິນີ້ເປັນສິ່ງທີ່ເຮັດໃຫ້ລາວຮູ້ສຶກວ່າ ຊີວິດໃນແຕ່ລະມື້ເປັນຊີວິດທີ່ມີຄຸນຄ່າທີ່ສຸດ. ການໄດ້ແບ່ງປັນຊ່ວຍເຫຼືອ, ໄດ້ໃຫ້ຄວາມຮັກ, ໃຫ້ໂອກາດ, ໃຫ້ນ້ຳໃຈ ຫຼື ໃຫ້ອະໄພ ຄືຄວາມສຸກທີ່ຍິ່ງໃຫຍ່ຢ່າງປະເມີນຄ່າບໍ່ໄດ້, ເພາະມັນຄືການໃຫ້ທີ່ເຮັດໃຫ້ຕົວຕົນຂອງເຮົາຫາຍ ແລະ ເຮັດໃຫ້ເຮົາໄດ້ສິ່ງໜຶ່ງຄືນມາ, ນັ້ນຄືຄວາມໝາຍຂອງຊີວິດ. ແລ້ວຄວາມໝາຍຊີວິດຂອງທ່ານເດ ຄືຫຍັງ? ຄວາມຈິງກໍຄື ຄົນທີ່ທຸກທີ່ສຸດໃນໂລກບໍ່ແມ່ນຄົນທີ່ກະເປົາຂາດເງິນ, ແຕ່ເປັນຄົນທີ່ຮູ້ສຶກວ່າຊີວິດຂອງຕົນເອງບໍ່ມີຄວາມໝາຍຕ່າງຫາກ. ເທິງໂລກໜ່ວຍນີ້ຍັງມີຄົນທຸກຈຳນວນຫຼາຍທີ່ຍັງຍິ້ມໄດ້ ເພາະເຂົາຮູ້ສຶກວ່າຊີວິດຍັງມີຄວາມໝາຍຕໍ່ຜູ້ອື່ນ. ແຕ່ໃນຂະນະດຽວກັນນັ້ນກໍຍັງມີຄົນຈຳນວນຫຼາຍທີ່ຮ້ອງໄຫ້ ເພາະວ່າເຂົາຫາຄວາມໝາຍຂອງຊີວິດຍັງບໍ່ພົບ. ຕົວຢ່າງ, ມະຫາເສດຖີຄືກັບ ໂອປຣາ ວິນຟຣີ ເຊິ່ງຕົວລາວເອງໄດ້ຕັ້ງມູນນິທິຊື່ວ່າ Oprah Angel Network ທີ່ສົ່ງເງິນໄປຊ່ວຍເຫຼືອອົງກອນການກຸສົນມາແລ້ວເປັນຈຳນວນຫຼາຍກວ່າ 80 ລ້ານໂດລາສະຫະລັດ. ລາວໄດ້ເວົ້າກ່ຽວກັບເລື່ອງນີ້ໄວ້ດີຫຼາຍ. ຊີວິດທີ່ມີຄວາມສຸກຢ່າງແທ້ຈິງ ຕ້ອງບໍ່ແມ່ນຊີວິດທີ່ມີພຽງແຕ່ເງິນ. ຕ້ອງມີທັງເງິນ ແລະ ຄວາມໝາຍ, ນັ້ນກໍຄື ຕ້ອງມີເງິນລ້ຽງກາຍ ແລະ ຄວາມໝາຍລ້ຽງໃຈ, ເຊິ່ງເຮັດໃຫ້ມີຄວາມສຸກທັງພາຍນອກ ແລະ ພາຍໃນ. ແລ້ວຄວາມໝາຍຂອງຊີວິດຄືຫຍັງ? ແຕ່ຖ້າຖາມຂ້ອຍວ່າຄວາມໝາຍຂອງຊີວິດຄືຫຍັງນັ້ນບໍ? ຂ້ອຍເອງກໍບໍ່ຮູ້ດອກ. ກໍເພາະວ່າບໍ່ມີເດັກນ້ອຍຄົນໃດທີ່ເກີດມາພ້ອມກັບຕຳລາໜັງສືທີ່ມີໜ້າປົກຂຽນວ່າ ຄູ່ມືຄວາມໝາຍຊີວິດ. ທ່ານຄວນຈະໄດ້ອ່ານໃຫ້ຈົບກ່ອນທີ່ທ່ານຈະບໍ່ໄດ້ຢູ່ໃນໂລກນີ້. ສະນັ້ນອາດຈະເປັນຄຳບອກໄດ້ຈາກທຳມະຊາດວ່າ ຄວາມໝາຍຂອງຊີວິດຄືສິ່ງທີ່ແຕ່ລະຄົນຕ້ອງຄົ້ນຫາ ແລະ ສ້າງມັນຂຶ້ນມາດ້ວຍຕົນເອງ. ເຖິງຢ່າງໃດກໍຕາມ, ຫາກລອງນັ່ງຄິດໃຫ້ດີກໍຈະພົບວ່າ ເວລາທີ່ເຮົາກຳລັງຊ່ວຍເຫຼືອຄົນອື່ນ, ເວລາທີ່ເຮົາກຳລັງຮັກໃຜບາງຄົນດ້ວຍຫົວໃຈ ຫຼື ເວລາທີ່ເຮົາກຳລັງເຮັດໃຫ້ຄົນອື່ນມີຄວາມສຸກ, ເຮົາກໍບໍ່ເຄີຍສົງໄສຄວາມໝາຍຂອງຊີວິດເລີຍ, ແມ່ນບໍ່? ແຕ່ໃນທາງກົງກັນຂ້າມ, ເວລາທີ່ເຮົາຄິດເຫັນແຕ່ຕົນເອງ, ເຊັ່ນ ເມື່ອໃດທີ່ມີຄົນມາສົນໃຈເຮົາ, ເມື່ອໃດທີ່ມີຄົນຮັກເຮົາ, ເມື່ອໃດຈະມີຄົນມາບອກວ່າ ເຮົາຄວນຈະຕ້ອງໃຊ້ຊີວິດແບບໃດ, ຫາກລອງສັງເກດເບິ່ງດີໆ, ເຮົາກໍຈະພົບວ່າ ຕອນທີ່ມີເຮົາຢູ່ໃນໃຈຫຼາຍໆຄົນນັ້ນແຫຼະ ຄືຕອນທີ່ເຮົາເລີ່ມເປັນທຸກ, ຫຼົງທາງ ແລະ ສົງໄສຄວາມໝາຍຂອງຊີວິດຫຼາຍທີ່ສຸດ. ໃນຕອນທີ່ເຮົານຶກເຖິງຜູ້ອື່ນຢ່າງແທ້ຈິງ, ຄວາມທຸກຂອງເຮົາກໍຈະຄ່ອຍໆຫາຍໄປ ແລະ ຄວາມໝາຍຂອງສິ່ງຕ່າງໆກໍຈະຈາງຫາຍໄປ. ຄວາມໝາຍຂອງສິ່ງຕ່າງໆຈະຊັດເຈນຍິ່ງຂຶ້ນ, ແຕ່ຖ້າເມື່ອໃດເຮົານຶກເຖິງແຕ່ຕົນເອງ, ຄວາມທຸກຂອງເຮົາກໍຈະຊັດເຈນຂຶ້ນ ແລະ ຄວາມໝາຍຂອງສິ່ງຕ່າງໆກໍຈະຈາງຫາຍໄປ. ເຮົາທຸກຄົນສາມາດເຕີມເຕັມໃຫ້ຊີວິດຂອງຄົນອື່ນມີຄວາມສຸກໄດ້ ແລະ ເມື່ອໃດເຮົາຮູ້ສຶກຂາດບາງສິ່ງບາງຢ່າງໃນໃຈ, ການອອກໄປເຮັດໃຫ້ຜູ້ອື່ນຮູ້ສຶກບໍ່ຂາດສິ່ງໃດສິ່ງໜຶ່ງໄປຈາກຊີວິດ ກໍເປັນສິ່ງທີ່ໃຫ້ຄວາມສຸກແກ່ເຮົາໄດ້ຫຼາຍທີ່ສຸດ. ວິທີການຄົ້ນຫາຕົນເອງທີ່ດີທີ່ສຸດ ຄືການອອກໄປຮັບໃຊ້ຜູ້ອື່ນຈົນລືມຄຳວ່າຕົນເອງ. ທ່ານຜູ້ຟັງອາດຈະຄິດວ່າທ່ານເປັນຄົນທົ່ວໄປ, ທ່ານຍັງບໍ່ສາມາດໃຫ້ຜູ້ອື່ນໄດ້ ເພາະວ່າທ່ານຍັງບໍ່ລວຍ. ແຕ່ຂ້ອຍຄິດວ່ານັ້ນບໍ່ແມ່ນຄວາມຈິງເລີຍ. ແຕ່ຄວາມຈິງກໍຄື ທ່ານເປັນຄົນທີ່ລວຍ ແລະ ລວຍທີ່ສຸດຕ່າງຫາກ. ຖ້າບໍ່ເຊື່ອກໍລອງຟັງເລື່ອງເລົ່າຕໍ່ໄປນີ້ລອງເບິ່ງ. ເລື່ອງມີຢູ່ວ່າ ເມື່ອຄັ້ງພະພຸດທະການ, ມີຊາຍຜູ້ທຸກຍາກຄົນໜຶ່ງຖາມພະພຸດທະເຈົ້າວ່າ, ຍ້ອນສາເຫດອັນໃດຂ້າພະເຈົ້າຈຶ່ງທຸກຍາກແທ້? ພະພຸດທະເຈົ້າຕອບວ່າ, ນັ້ນກໍເປັນເພາະວ່າທ່ານຍັງບໍ່ຮູ້ຈັກການໃຫ້. ແລ້ວຊາຍຜູ້ນັ້ນກໍເວົ້າຕໍ່ໄປອີກວ່າ, ທັງໆທີ່ຂ້າພະເຈົ້າບໍ່ມີສິ່ງໃດທີ່ຈະໃຫ້ເລີຍນີ້ບໍ? ພະພຸດທະເຈົ້າຕອບວ່າ, ທ່ານມີຢູ່ບໍ່ໜ້ອຍເລີຍ. ທ່ານມີໃບໜ້າເຊິ່ງໃຫ້ຮອຍຍິ້ມ, ໃຫ້ຄວາມສົດໃສ ແລະ ຄວາມເບີກບານໃຫ້ແກ່ຜູ້ອື່ນ. ທ່ານມີປາກເຊິ່ງສາມາດຊື່ນຊົມ, ໃຫ້ກຳລັງໃຈ ແລະ ປອບປະໂລມຈິດໃຈຂອງຄົນອື່ນໄດ້. ທ່ານມີຫົວໃຈເຊິ່ງສາມາດເປີດຮັບຟັງ, ໃຫ້ຄວາມຈິງໃຈ, ໃຫ້ອະໄພ ແລະ ໃຫ້ຄວາມເມດຕາແກ່ຜູ້ອື່ນໄດ້. ທ່ານມີດວງຕາເຊິ່ງສາມາດເບິ່ງຜູ້ອື່ນດ້ວຍສາຍຕາແຫ່ງຄວາມຫວັງດີ ແລະ ອົບອ້ອມອາລີໄດ້ ແລະ ທ່ານມີຮ່າງກາຍເຊິ່ງສາມາດຊ່ວຍເຫຼືອຜູ້ອື່ນໄດ້ສະເໝີ. ສະນັ້ນ, ທີ່ແທ້ຈິງແລ້ວ, ທ່ານບໍ່ແມ່ນຄົນທຸກຍາກເລີຍ. ທ່ານເປັນຜູ້ໃຫ້ໄດ້, ຖ້າທ່ານພ້ອມທີ່ຈະເປັນຜູ້ໃຫ້ດ້ວຍຄວາມຈິງໃຈ, ເຖິງວ່າທ່ານຈະບໍ່ມີວັດຖຸ ຫຼື ປັດໄຈ, ທ່ານກໍສາມາດໃຫ້ຜູ້ອື່ນໄດ້ເຊັ່ນດຽວກັນ. ຖ້າຫາກທ່ານບໍ່ເປັນຜູ້ໃຫ້, ທ່ານກໍຍິ່ງບໍ່ຄູ່ຄວນທີ່ຈະເປັນຜູ້ຮັບ. ຖ້າຫາກທ່ານຕ້ອງການທີ່ຈະພົບພໍ້ຄວາມສຸກໃນຊີວິດ, ຈົ່ງຈື່ໄວ້ເລີຍວ່າ ການໃຫ້ຄືຫົນທາງທີ່ຈະເຮັດໃຫ້ທ່ານໄດ້ພົບຄວາມສຸກນັ້ນ. ແລະ ຖ້າຫາກທ່ານຕ້ອງການທີ່ຈະພົບພໍ້ຄວາມສຳເລັດໃນຊີວິດ, ຈົ່ງຈື່ໄວ້ເລີຍວ່າ ການໃຫ້ຄືຫົນທາງທີ່ຈະເຮັດໃຫ້ທ່ານໄດ້ພົບຄວາມສຳເລັດນັ້ນເຊັ່ນກັນ. ເພາະການໃຫ້ຄືສິ່ງທີ່ຍິ່ງໃຫຍ່, ເພາະການໃຫ້ຄືຈຸດເລີ່ມຕົ້ນຂອງການໄດ້ຮັບສິ່ງດີໆໃນຊີວິດ. ດັ່ງນັ້ນ, ຈຶ່ງເປັນສິ່ງສຳຄັນຢ່າງຍິ່ງທີ່ເຮົາທຸກຄົນຈະຕ້ອງຮຽນຮູ້ທີ່ຈະເປັນຜູ້ໃຫ້. ໃນແຕ່ລະມື້, ເຮົາທຸກຄົນຕ່າງຄາດຫວັງທີ່ຈະໄດ້ຮັບສິ່ງດີໆຈາກຄົນອື່ນ, ໂດຍເຮົາບໍ່ເຄີຍຄິດເລີຍວ່າ ເຮົາສາມາດຫຍິບຍື່ນສິ່ງດີໆໃຫ້ກັບຄົນອື່ນໄດ້ ແລະ ດ້ວຍຄວາມຄາດຫວັງທີ່ຈະເປັນຜູ້ຮັບນັ້ນເອງ, ຈຶ່ງເຮັດໃຫ້ເຮົາເປັນທຸກ, ເພາະບາງຄັ້ງໂລກອາດຈະຫຍິບຍື່ນຄວາມຜິດຫວັງ ແລະ ຄວາມສູນເສຍມາໃຫ້ແກ່ເຮົາ, ເພື່ອສອນໃຫ້ເຮົາເຂົ້າໃຈວ່າ ຫາກເຮົາບໍ່ຮູ້ຈັກການໃຫ້, ເຮົາກໍຍ່ອມບໍ່ຄູ່ຄວນກັບການໄດ້ຮັບເຊັ່ນດຽວກັນ. ຢ່າເປັນຄົນທີ່ຄິດເຖິງແຕ່ຕົນເອງ. ການທີ່ເຮົາຈະຢູ່ຮ່ວມກັບຜູ້ອື່ນໄດ້ຢ່າງມີຄວາມສຸກນັ້ນ, ສິ່ງທີ່ສຳຄັນທີ່ສຸດກໍຄື ເຮົາຈະຕ້ອງບໍ່ເປັນຄົນທີ່ເຫັນແກ່ແຕ່ຕົນເອງ, ຕ້ອງຮູ້ຈັກການໃຫ້, ການແບ່ງປັນ, ການຊ່ວຍເຫຼືອ ແລະ ການເສຍສະຫຼະເພື່ອຜູ້ອື່ນ. ເຊັ່ນ, ບາງຄັ້ງເຮົາອາດເລືອກທີ່ຈະບໍ່ເຮັດຕາມຄວາມຕ້ອງການຂອງຕົນເອງ, ຫາກມັນຈະເຮັດໃຫ້ຄົນອື່ນບໍ່ມີຄວາມສຸກ, ຫຼື ບາງຄັ້ງເຮົາອາດຈະເລືອກທີ່ຈະບໍ່ເຮັດເພື່ອຄວາມສຸກຂອງຕົນເອງ, ຫາກມັນຈະເຮັດໃຫ້ຄົນອື່ນມີຄວາມສຸກຫຼາຍຂຶ້ນ. ແທ້ທີ່ຈິງແລ້ວ, ການເປັນຄົນຄຳນຶງເຖິງແຕ່ຕົນເອງນັ້ນ ຍ່ອມມີພື້ນຖານມາຈາກຄວາມເຫັນແກ່ຕົວ ແລະ ຄົນທີ່ເຫັນແກ່ຕົວກໍຍ່ອມບໍ່ສາມາດໃຫ້ຄົນອື່ນມີຄວາມສຸກ ຫຼື ແມ່ນແຕ່ຈະເຮັດໃຫ້ຕົນເອງມີຄວາມສຸກໄດ້. ດັ່ງນັ້ນ, ຖ້າຫາກເຮົາຕ້ອງການເປັນຄົນທີ່ມີຄວາມສຸກຫຼາຍຂຶ້ນ ແລະ ສາມາດເຮັດໃຫ້ຄົນອື່ນໆອ້ອມຂ້າງມີຄວາມສຸກໄດ້ຫຼາຍຂຶ້ນ, ມັນເປັນສິ່ງທີ່ຈຳເປັນຢ່າງຍິ່ງທີ່ເຮົາຈະຕ້ອງກຳຈັດຄວາມເຫັນແກ່ຕົວອອກໄປ. ເຊິ່ງອາດເລີ່ມຕົ້ນດ້ວຍວິທີງ່າຍໆ ໂດຍການປ່ຽນແປງຄວາມຄິດໃນແງ່ລົບທີ່ວ່າ ເຮົາເຮັດເພື່ອຄວາມສຸກຂອງຄົນອື່ນ ເປັນຄວາມຄິດໃນແງ່ບວກທີ່ວ່າ ເຮົາເຮັດເພື່ອຄວາມສຸກຂອງຕົນເອງ. ຖ້າຫາກທ່ານຄິດວ່າ ການກຳຈັດຄວາມເຫັນແກ່ຕົວຄືວິທີທາງທີ່ຈະເຮັດໃຫ້ມີຄວາມສຸກ, ທ່ານກໍສາມາດປ່ຽນແປງຕົນເອງໄດ້ງ່າຍຂຶ້ນ. ສຸດທ້າຍ, ບໍ່ວ່າທ່ານຈະເປັນໃຜ, ທ່ານກໍສາມາດເປັນຜູ້ໃຫ້ໄດ້. ມີຄົນກ່າວໄວ້ວ່າ, ການໃຫ້ນັ້ນເປັນສິ່ງທີ່ບໍ່ມີເງື່ອນໄຂ. ນັ້ນໝາຍຄວາມວ່າ, ບໍ່ວ່າທ່ານຈະໃຫ້ຫຍັງກໍຕາມ, ໃຫ້ກັບໃຜ ຫຼື ໃຫ້ຫຼາຍເທົ່າໃດ, ສິ່ງນັ້ນຍ່ອມເປັນສິ່ງທີ່ມີຄວາມໝາຍ ແລະ ມີຄຸນຄ່າ. ຕາບໃດທີ່ທ່ານປາດຖະໜາທີ່ຈະໃຫ້ຄົນອື່ນດ້ວຍຄວາມເຕັມໃຈ ແລະ ດ້ວຍຄວາມຮູ້ສຶກດີໆ, ທ່ານກໍຍ່ອມສາມາດເຮັດໃຫ້ຄົນອື່ນມີຄວາມສຸກ, ລວມທັງຕົວຂອງທ່ານເອງກໍຈະມີຄວາມສຸກໄປພ້ອມ. ດັ່ງນັ້ນຈຶ່ງເວົ້າໄດ້ວ່າ, ທ່ານບໍ່ຈຳເປັນຕ້ອງເປັນຄົນທີ່ລ່ຳລວຍ, ເປັນຄົນທີ່ປະສົບຄວາມສຳເລັດຢ່າງຍິ່ງໃຫຍ່ ຫຼື ເປັນຄົນທີ່ມີຄວາມສຸກທີ່ເຫຼືອລົ້ນ, ຈຶ່ງຈະສາມາດຫຍິບຍື່ນສິ່ງດີໆໃຫ້ແກ່ຄົນອື່ນ. ເຖິງແມ່ນທ່ານຈະເປັນຄົນທີ່ບໍ່ໄດ້ລ່ຳລວຍ, ທ່ານກໍສາມາດແບ່ງປັນສິ່ງເລັກໆນ້ອຍໆໃຫ້ແກ່ຄົນອື່ນໄດ້. ເຖິງແມ່ນວ່າທ່ານຈະເປັນຄົນທີ່ບໍ່ໄດ້ປະສົບຄວາມສຳເລັດທີ່ຍິ່ງໃຫຍ່, ທ່ານກໍສາມາດຊ່ວຍເຫຼືອໃຫ້ແກ່ຄົນອື່ນໄດ້. ເຖິງແມ່ນວ່າທ່ານຈະບໍ່ໄດ້ມີຄວາມສຸກຢ່າງເຫຼືອລົ້ນ, ທ່ານກໍສາມາດເຮັດໃຫ້ຄົນອື່ນມີຄວາມສຸກໄດ້. ບໍ່ວ່າທ່ານຈະເປັນໃຜ, ທ່ານກໍສາມາດເປັນຜູ້ໃຫ້ໄດ້. ຖ້າຈິດໃຈຂອງທ່ານປາດຖະໜາທີ່ຈະໃຫ້, ປາດຖະໜາທີ່ຈະເຮັດໃຫ້ຄົນອື່ນມີຄວາມສຸກ, ຕົວທ່ານເອງຍ່ອມໄດ້ພົບກັບຄວາມສຸກເຊັ່ນດຽວກັນ. ເມື່ອທ່ານຜູ້ຟັງຟັງຈົນມາຮອດຕອນສຸດທ້າຍນີ້ແລ້ວ, ທ່ານກໍຈະຮູ້ວ່າຄົນເຮົາທຸກຄົນຍ່ອມມີຄວາມສຸກທີ່ແຕກຕ່າງກັນອອກໄປ. ບາງຄົນກໍມີຄວາມສຸກທີ່ລຽບງ່າຍ, ບໍ່ຈຳເປັນຕ້ອງມີເງິນຫຼາຍກໍມີຄວາມສຸກໄດ້. ບາງຄົນກໍມີຄວາມສຸກໃນການຫຼິ້ນການທ່ຽວ, ບາງຄົນກໍມີຄວາມສຸກກັບການໃຊ້ເງິນ ແລະ ບາງຄົນກໍມີຄວາມສຸກດ້ວຍການຊ່ວຍເຫຼືອຄົນອື່ນ, ດ້ວຍການເປັນຜູ້ໃຫ້. ແຕ່ການໃຫ້ເຖິງຈະຫຼາຍ ຫຼື ໜ້ອຍກໍມີຄ່າ ແລະ ມີຄວາມໝາຍຢູ່ໃນນັ້ນສະເໝີ. ເຖິງແມ່ນວ່າມັນຈະເປັນພຽງສິ່ງເລັກໆນ້ອຍໆ, ແຕ່ມັນກໍເປັນເຫດຜົນທີ່ເຮັດໃຫ້ເຮົາສາມາດມີຊີວິດຢູ່ຕໍ່ໄປໄດ້ ເພາະຮູ້ຈັກການໃຫ້. ທີ່ສຳຄັນ, ຫາກເຮົາເບິ່ງເຫັນຄຸນຄ່າ ແລະ ຄວາມໝາຍຂອງສິ່ງດີໆທີ່ເຮົາເປັນຜູ້ໃຫ້, ເຮົາກໍຈະຮູ້ສຶກພໍໃຈ ແລະ ມີຄວາມສຸກກັບຊີວິດທີ່ມີຢູ່ໄດ້. ດັ່ງນັ້ນ, ມື້ນີ້ຢາກໃຫ້ທ່ານລອງນຶກເຖິງສິ່ງດີໆທີ່ມີຢູ່ໃນຊີວິດ, ບໍ່ວ່າຈະເປັນຄອບຄົວທີ່ຮັກທ່ານ, ເພື່ອນຝູງທີ່ຫ່ວງໃຍທ່ານ, ຄົນຮັກທີ່ຄອຍເອົາໃຈໃສ່ທ່ານ, ການງານທີ່ເຮັດໃຫ້ທ່ານມີລາຍໄດ້ ແລະ ທຸກສິ່ງທຸກຢ່າງທີ່ຈະເຮັດໃຫ້ທ່ານຍັງຄົງຍຶດໝັ້ນ ແລະ ສູ້ຕໍ່ໄປໄດ້. ພຽງແຕ່ທ່ານນຶກເຖິງສິ່ງດີໆທີ່ມີຢູ່ໃນຊີວິດ, ທ່ານກໍຈະຮູ້ສຶກວ່າຕົນເອງເປັນຄົນທີ່ໂຊກດີຄົນໜຶ່ງ ແລະ ສາມາດໃຊ້ຊີວິດໄປຢ່າງມີຄວາມສຸກຫຼາຍຂຶ້ນ. ໜຶ່ງມື້ທີ່ທ່ານຈົມຢູ່ກັບຄວາມທຸກ, ນັ້ນຄື 24 ຊົ່ວໂມງທີ່ທ່ານສູນເສຍຄວາມສຸກໄປ. ຫາກທ່ານເປັນຄົນໜຶ່ງທີ່ມັກຈົມຢູ່ກັບຄວາມທຸກ ຫຼື ມັກຄິດໝົກໝຸ່ນຢູ່ກັບຄວາມເຈັບປວດ ແລະ ຄວາມຜິດຫວັງເປັນເວລາດົນນານ, ວິທີທີ່ຈະຊ່ວຍໃຫ້ທ່ານປ່ຽນແປງຕົນເອງໄດ້ກໍຄື, ຈົ່ງຄິດວ່າໜຶ່ງມື້ທີ່ທ່ານຈົມຢູ່ກັບຄວາມທຸກນັ້ນ ຄື 24 ຊົ່ວໂມງທີ່ທ່ານກຳລັງສູນເສຍຄວາມສຸກໄປ. ເມື່ອທ່ານຄິດວ່າການໝົກໝຸ່ນຢູ່ກັບຄວາມທຸກພຽງເລັກນ້ອຍ ເຮັດໃຫ້ທ່ານສາມາດສູນເສຍຄວາມສຸກໄປໄດ້ຫຼາຍຂະໜາດນັ້ນ, ທ່ານກໍຈະສາມາດຕັ້ງສະຕິ ແລະ ປົດປ່ອຍມັນອອກມາແຕ່ດຽວນີ້. ຢ່າມົວແຕ່ນັ່ງຈົມວ່າບໍ່ມີຄວາມສຸກກັບຊີວິດ, ເພາະທ່ານຍິ່ງຈົມຫຼາຍເທົ່າໃດ, ທ່ານກໍຍິ່ງຈະບໍ່ພົບຄວາມສຸກຫຼາຍຂຶ້ນເທົ່ານັ້ນ. ກ່ອນຈະຈົບໜັງສືເຫຼັ້ມນີ້, ຜູ້ອ່ານຢາກໃຫ້ຜູ້ຟັງລອງຄິດທົບທວນເບິ່ງວ່າ ແມ່ນຫຍັງຄືສິ່ງທີ່ທ່ານເລືອກໃຫ້ກັບຊີວິດຕົນເອງ ແລະ ເປັນສິ່ງທີ່ບໍ່ແມ່ນ ຫຼື ເຮັດໃຫ້ຊີວິດຂອງທ່ານບໍ່ມີຄວາມສຸກ, ແລ້ວລອງຕັດສິນໃຈທີ່ຈະປ່ຽນແປງມັນ. ບາງຄັ້ງການປ່ຽນແປງນັ້ນອາດຈະບໍ່ແມ່ນເລື່ອງງ່າຍ, ແຕ່ຫາກການປ່ຽນແປງນັ້ນຈະນຳໄປສູ່ວິທີການໃຊ້ຊີວິດທີ່ແຕກຕ່າງ ແລະ ເຮັດໃຫ້ທ່ານມີຄວາມສຸກຫຼາຍຂຶ້ນ, ມັນກໍຍ່ອມເປັນທາງເລືອກທີ່ດີທີ່ສຸດຂອງຊີວິດຂອງທ່ານເອງ. ຄວາມສຸກທີ່ທ່ານລໍຄອຍຄືສິ່ງທີ່ບໍ່ແນ່ນອນ, ແຕ່ຄວາມສຸກທີ່ທ່ານເລືອກຈະມີໃນຂະນະນີ້ຄືສິ່ງທີ່ແນ່ນອນກວ່າ. ທ່ານຄິດວ່າຖ້າທ່ານປະສົບຄວາມສຳເລັດ, ຖ້າທ່ານລວຍ ຫຼື ຖ້າທ່ານມີທຸກສິ່ງທຸກຢ່າງທີ່ທ່ານຕ້ອງການແລ້ວ, ທ່ານຈະມີຄວາມສຸກ. ທ່ານເຊື່ອບໍ່ວ່າທຸກສິ່ງທຸກຢ່າງມັນບໍ່ແນ່ນອນ? ມີຫຼາຍຄົນທີ່ຢູ່ອ້ອມຕົວທ່ານໃນມື້ນີ້, ມີຊີວິດທີ່ພຽບພ້ອມຄືທຸກຢ່າງທີ່ທ່ານຕ້ອງການ, ແຕ່ພວກເຂົາກໍຍັງບໍ່ມີຄວາມສຸກ. ຄວາມສຸກເປັນຍອດປາດຖະໜາຂອງທຸກຄົນ. ເຮັດແນວໃດເຮົາຈຶ່ງຈະມີຄວາມສຸກຢ່າງແທ້ຈິງ? ຖ້າທ່ານຢາກຮູ້ຢ່າງເລິກເຊິ່ງ, ໜັງສືສຽງໃນຊຸດນີ້ຄືຄຳຕອບຂອງທ່ານ. ຖ້າທ່ານເຂົ້າມາຟັງເປັນຄັ້ງທຳອິດ, ກໍຢາກໃຫ້ທ່ານກັບໄປຟັງຄລິບທີ່ຜ່ານມາ. ແຕ່ຖ້າທ່ານໄດ້ຟັງແຕ່ຕົ້ນຈົນຈົບ, ກໍຂໍສະແດງຄວາມຍິນດີນຳ. ທ່ານໄດ້ພົບກັບຄວາມສຸກທີ່ແທ້ຈິງແລ້ວ. ໃນຕອນໜ້າ, ຖ້າທ່ານຜູ້ຟັງຢາກໃຫ້ພວກເຮົາອ່ານ ຫຼື ເອົາເລື່ອງໃດມາເລົ່າ, ໃຫ້ທ່ານຄອມເມັນບອກໃຕ້ຄລິບນີ້ເລີຍ. ຖ້າທ່ານມັກໃນສິ່ງທີ່ພວກເຮົານຳສະເໜີ, ກໍຢ່າລືມກົດໄລເພື່ອໃຫ້ກຳລັງໃຈພວກເຮົາ ແລະ ຢ່າລືມກົດຕິດຕາມເພື່ອທ່ານຈະບໍ່ໄດ້ພາດຄລິບໃໝ່ໆທີ່ພວກເຮົາໄດ້ລົງ.